ສະບາຍດີທ່ານຜູ້ຊົມ ແລະ FC ທຸກໆທ່ານ. ຕໍ່ກັບເຫດການໄຟໄໝ້ເຮືອນຄັ້ງຍິ່ງໃຫຍ່ຢູ່ນະຄອນຫຼວງພະບາງ ໃນຊ່ວງວັນທີ 1 ທີ 2 ເດືອນມັງກອນຜ່ານມາຫັ້ນເນາະ, ຖືວ່າຫຼັງຈາກເກີດເຫດຂຶ້ນແລ້ວເນາະ ເຈົ້າໜ້າທີ່ໄດ້ທຳການສືບສວນເນາະ, ເມື່ອວ່າການສືບສວນ ແລ້ວກໍລົງຊັນນະສູດສະຖານທີ່ເກີດເຫດເນາະ ຈຶ່ງໄດ້ຮູ້ຄວາມຈິງຂອງ ຫຼືວ່າຮູ້ສາເຫດຂອງການໄໝ້ຫັ້ນເນາະ, ຮູ້ສາເຫດຂອງການໄໝ້ຫັ້ນເນາະ ເພາະວ່າມັນມີຄົນຈົງໃຈໃຫ້ເກີດເນາະ, ຈົງໃຈໃຫ້ເກີດ ແລ້ວກໍໄດ້ຈັບເອົາຜູ້ຕ້ອງສົງໄສຫັ້ນເນາະ, ນຳເອົາຜູ້ຕ້ອງສົງໄສມາທຳການສອບສວນເນາະ, ສອບສວນ ຈຶ່ງຮູ້ວ່າເຫດກໍເກີດຂຶ້ນຈາກການກະທຳຂອງທ້າວ ຍຸຍ ເຟິງທົ່ງເນາະ, ອາຍຸ 43 ປີ ອາຊີບຄ້າຂາຍ ສັນຊາດຈີນເນາະ, ຢູ່ເມືອງສາງຫຼິງ ແຂວງຈິນຫຼິງ ເຊິ່ງວ່າປັດຈຸບັນຜູ້ກ່ຽວໄດ້ມາພັກເຊົາຢູ່ຫ້ອງແຖວຢູ່ເຂດບໍ່ເຕັນ ເມືອງສິງ ແຂວງຫຼວງນ້ຳທາຫັ້ນເນາະ. ຜ່ານການສືບສວນ ຜ່ານການສອບສວນ ຜູ້ກ່ຽວໄດ້ຮັບສາລະພາບວ່າເປັນຜູ້ລົງມືກໍ່ເຫດ ເຫດການໃນຄັ້ງນີ້ແທ້ເນາະ. ສ່ວນວ່າການກໍ່ເຫດນັ້ນເນາະ ຜ່ານການສືບສວນສອບສວນຂອງເຈົ້າໜ້າທີ່ ຈຶ່ງສາມາດສະຫຼຸບໄດ້ວ່າຜູ້ກ່ຽວລົງມືກໍ່ເຫດຕົວຈິງ ເຊິ່ງມີຢູ່ສາມຂໍ້ຫາ ຫຼືຜິດຕໍ່ກົດໝາຍ ປະມວນກົດໝາຍອາຍາສາມມາດຕາເນາະ, ເປັນຕົ້ນກໍແມ່ນກ່ຽວກັບການຄາດຕະກຳເນາະ, ປຸ້ນຊັບ ແລະ ຄາດຕະກຳເນາະ. ຫຼັງຈາກນັ້ນກໍທຳລາຍຫຼັກຖານ, ການທຳລາຍຫຼັກຖານແມ່ນວ່າໂດຍການຈູດໄຟເຜົາຫັ້ນເອງເນາະ, ຈູດໄຟເຜົາຫັ້ນເອງ. ເນື່ອງຈາກວ່າຜູ້ກ່ຽວລົງມືຊິງຊັບແລ້ວກະຄາດຕະກຳເຈົ້າຂອງຊັບຫັ້ນແຫຼະເນາະ, ຄວາມໝາຍຄາດຕະກຳເຈົ້າຂອງຊັບ ເຮັດໃຫ້ເຈົ້າຂອງຊັບເສຍຊີວິດ ແລ້ວກໍລົງມືຈູດໄຟເຜົາເນາະ. ສະນັ້ນນະ ຕໍ່ກັບບັນຫາດັ່ງກ່າວນີ້ເນາະ, ຕໍ່ກັບບັນຫາສາມກະທົງຫັ້ນເນາະ, ອັນທີໜຶ່ງ ຖືວ່າການປຸ້ນຊັບ, ການປຸ້ນຊັບໄດ້ຜິດຕໍ່ມາດຕາ 230 ຂອງປະມວນກົດໝາຍອາຍາ. ຫຼັງຈາກປຸ້ນຊັບແລ້ວກະການລົງມືຄາດຕະກຳເນາະ, ແລ້ວກະຄາດຕະກຳເພື່ອປິດປາກຫັ້ນແຫຼະເນາະ, ກະຜິດຕໍ່ມາດຕາ 188 ເນາະ ຂອງປະມວນກົດໝາຍອາຍາອີກ. ຫຼັງຈາກນັ້ນກະໃຊ້ໄຟຈູດ ຫຼືວ່າທຳລາຍຫຼັກຖານຫັ້ນແຫຼະເນາະ, ຊຸກເຊື່ອງຫຼັກຖານຫັ້ນນະ ເຂົາເອີ້ນວ່າເນາະ, ຜິດຕໍ່ປະມວນກົດໝາຍອາຍາມາດຕາ 383 ເນາະ. ເຊິ່ງວ່າການຊິງຊັບ ຫຼືວ່າການປຸ້ນຊັບຫັ້ນເນາະ ຜິດຕໍ່ມາດຕາ 230 ເນາະ, 230. ຢູ່ໃນມາດຕາ 230 ຫັ້ນເນາະ, ຢູ່ໃນເນື້ອໃນມັນວ່າ ບຸກຄົນໃດຫາກໄດ້ໃຊ້ຄວາມຮຸນແຮງໃນການບຸກລຸກ ຫຼືໃຊ້ການນາບຂູ່ຕໍ່ຊີວິດສຸຂະພາບຂອງຜູ້ອື່ນ ເພື່ອເອົາຊັບມາເປັນຂອງຕົນເອງຫັ້ນເນາະ, ຈະຖືກລົງໂທດຕັດອິດສະຫຼະພາບແຕ່ 4 ປີ ຫາ 8 ປີ ແລ້ວກໍຖືກປັບໃໝແຕ່ 5 ລ້ານກີບ ຫາ 20 ລ້ານກີບເນາະ. ຢູ່ໃນກໍລະນີຖືເອົາການປຸ້ນຊັບເປັນອາຈິນ ຫຼືວ່າມີການຈັດຕັ້ງເປັນກຸ່ມ ມີການວາງແຜນຫັ້ນເນາະ, ເຮັດໃຫ້ຄົນອື່ນບາດເຈັບສາຫັດ ຫຼືເສຍຊີວິດເນາະ, ຫຼືກໍ່ຄວາມເສຍຫາຍຢ່າງຫຼວງຫຼາຍ ກໍຈະຖືກໂທດຕັດອິດສະຫຼະພາບແຕ່ 8 ປີ ຫາ 20 ປີເນາະ, ແລ້ວກໍຈະປັບໃໝແຕ່ 10 ລ້ານກີບ ຫາ 50 ລ້ານກີບ ຫຼືຕັດອິດສະຫຼະພາບຕະຫຼອດຊີວິດເນາະ. ແລ້ວກໍ ຫຼືອາດຈະຖືກປັບໃໝ 20 ລ້ານກີບ ຫາ 70 ລ້ານກີບ. ອັນນີ້ແມ່ນໃນກໍລະນີການຊິງຊັບເນາະ ແລະ ໃຊ້ຄວາມຮຸນແຮງເຮັດໃຫ້ຄົນອື່ນບາດເຈັບສາຫັດ ຫຼືເສຍຊີວິດເນາະ, ຖືວ່າຈະມີໂທດຄືແນວນັ້ນເນາະ. ຫຼັງຈາກການຊິງຊັບແລ້ວມາຄາດຕະກຳບາດນີ້ເນາະ, ຜິດຕໍ່ມາດຕາ 188 ໃນການຄາດຕະກຳ. ຢູ່ໃນເນື້ອໃນໂຕນີ້ມັນເວົ້າຈັ່ງຊີ້ເນາະ, ບຸກຄົນໃດຫາກໄດ້ເຮັດໃຫ້ຄົນອື່ນເສຍຊີວິດໂດຍເຈດຕະນາເນາະ, ຈະຖືກລົງໂທດຕັດອິດສະຫຼະພາບແຕ່ 10 ປີ ຫາ 15 ປີ ແລະ ກໍຖືກປັບໃໝແຕ່ 5 ລ້ານກີບ ຫາ 50 ລ້ານກີບເນາະ. ແລ້ວກະອັນວັກສອງ ໃນກໍລະນີຜູ້ກະທຳຜິດຫາກໄດ້ເອົາການຄາດຕະກຳເປັນອາຈິນ, ມີການຈັດຕັ້ງເປັນກຸ່ມ, ຂ້າຄົນໂດຍມີແຜນການ, ຂ້າຄົນຢ່າງໂຫດຮ້າຍປ່າເຖື່ອນ, ຂ້າພະນັກງານກຳລັງປະຕິບັດໜ້າທີ່, ຂ້າຫຼາຍຄົນ, ຂ້າຜູ້ຍິງຖືພາ, ຂ້າເດັກ, ຂ້າເມຍ ຫຼື ຜົວ, ຂ້າຍາດໃກ້ຊິດ, ຂ້າຄົນທີ່ບໍ່ມີຄວາມສາມາດຊ່ວຍເຫຼືອຕົນເອງໄດ້ ຫຼື ຢູ່ໃນສະພາບທີ່ອ່ອນແອ, ຂ້າຄົນເພື່ອເອົາອະໄວຍະວະ, ຂ້າຄົນເພື່ອປິດບັງການກະທຳຜິດອື່ນ, ຈະຖືກລົງໂທດຕັດອິດສະຫຼະພາບແຕ່ 15 ປີ ຫາ 20 ປີ ແລະ ກໍຖືກປັບໃໝແຕ່ 10 ລ້ານກີບ ຫາ 100 ລ້ານກີບເນາະ ຫຼືອາດຈະຖືກຈຳກັດທີ່ຢູ່ ຫຼືຕັດອິດສະຫຼະພາບຕະຫຼອດຊີວິດ ຫຼືປະຫານຊີວິດນີ້ເນາະ. ຢູ່ໃນມາດຕາການຄາດຕະກຳມັນວ່າຈັ່ງຊັ້ນເນາະ. ແລ້ວບາດນີ້ມາເບິ່ງຢູ່ໃນມາດຕາການທຳລາຍຫຼັກຖານຫັ້ນເນາະ ມາດຕາ 383 ເນາະ. ໝາຍຄວາມວ່າຢູ່ໃນມາດຕານີ້ເພິ່ນວ່າ ບຸກຄົນໃດຫາກໄດ້ລົບລ້າງຮ່ອງຮອຍ, ຊຸກເຊື່ອງເອກະສານ ຫຼື ວັດຖຸສິ່ງຂອງທີ່ເປັນຫຼັກຖານຢັ້ງຢືນການກະທຳຜິດ ຈະຖືກລົງໂທດຕັດອິດສະຫຼະພາບແຕ່ 6 ເດືອນຫາ 3 ປີ ຫຼື ລັດສ້າງໂດຍບໍ່ຕັດອິດສະຫຼະພາບ ຈະຖືກປັບໃໝແຕ່ 3 ລ້ານກີບຫາ 10 ລ້ານກີບ. ຄວາມພະຍາຍາມກໍ່ການກະທຳຜິດກໍຈະຖືກລົງໂທດເນາະ. ອັນນີ້ຖືວ່າເປັນຄວາມຜິດຕໍ່ຢູ່ໃນສາມມາດຕາຂອງປະມວນກົດໝາຍອາຍາເນາະ. ເພາະວ່າເຮົາອີງຕາມການສືບສວນ ຕາມການສະຫຼຸບຄະດີເນາະ ຂອງເຈົ້າໜ້າທີ່ ປກສ ແຂວງຫຼວງພະບາງ ແລະກະຕາມການເປີດເຜີຍ ຫຼືວ່າເຜີຍແຜ່ໃນສື່ສັງຄົມອອນລາຍ ໂດຍສະເພາະກະເຟສບຸກຄວາມສະຫງົບລາວເນາະ ຫຼືວ່າເຟສບຸກແຫຼ່ງອື່ນໆເນາະ ທີ່ເປັນທາງການ ຫຼືວ່າເປັນທີ່ໜ້າເຊື່ອຖືໄດ້ເນາະ ເພິ່ນໄດ້ສະຫຼຸບສັງລວມມາຈັ່ງຊັ້ນເນາະ. ອັນນີ້ຕໍ່ກັບເຫດການທີ່ວ່າສະເທືອນຂວັນເນາະ ໃນຕົ້ນປີໃໝ່ ຕົ້ນປີ 2026 ທີ່ຫຼາຍຄົນກໍຈະໄດ້ຮັບຮູ້ຜ່ານສື່ສັງຄົມ ຫຼືຜ່ານຊ່ອງຂ່າວຕ່າງໆເນາະ ທີ່ວ່າເກີດຂຶ້ນ ໂດຍສະເພາະແມ່ນເກີດໄຟໄໝ້ຄັ້ງໃຫຍ່ໆ ເຮັດໃຫ້ເສຍຫາຍເປັນວົງກວ້າງເນາະ ເຮັດໃຫ້ເສຍຫາຍໄຟໄໝ້ເຮືອນໄປເຈັດແປດກວ່າຫຼັງເຮືອນເນາະ ແລ້ວກະເສຍຫາຍໜັກຈຳນວນຫ້າກວ່າຫຼັງເຮືອນ ແລ້ວກະເສຍຫາຍບາງສ່ວນກະສາມຫຼັງເນາະ ແລ້ວກະມີຄົນເສຍຊີວິດສອງຄົນ ເປັນແມ່ ແລະ ລູກເນາະ ແມ່ຢູ່ໃນໄວ 35 ປີ ແລ້ວກະລູກຢູ່ໃນ 5 ປີເນາະ ກະຖືວ່າຜູ້ກໍ່ເຫດຖືວ່າຈົງໃຈເນາະ ຂ້າເພື່ອປິດປາກເນາະ ຂ້າປິດປາກ ແລ້ວກະທຳລາຍຫຼັກຖານ ພ້ອມກັນຈູດໄຟເຜົາອີກເນາະ. ຜູ້ທີ່ເສຍຊີວິດກະເປັນຄົນສັນຊາດຈີນເນາະ ທີ່ເຈົ້າໜ້າທີ່ສາມາດສະຫຼຸບ ຫຼື ສາມາດສືບສວນສອບສວນທີ່ວ່າຮູ້ເຫດການເນາະ ເຊິ່ງວ່າປັດຈຸບັນເນາະ ເຈົ້າໜ້າທີ່ທີ່ກ່ຽວຂ້ອງກະພວມດຳເນີນຄະດີຕາມຂັ້ນຕອນຂອງກົດໝາຍເນາະ ເຊິ່ງຈະດຳເນີນຕໍ່ກັບຜູ້ກະທຳຜິດ ທ້າວ ຍຸຍເຟິງທົງເນາະ ຍຸຍເຟິງທົງເນາະ ເປັນຜູ້ກະທຳຜິດຢູ່ໃນເຫດການດັ່ງກ່າວຫັ້ນເນາະ ຕໍ່ກັບສາມບັນຫາທີ່ວ່າສ້າງຄວາມເສຍຫາຍເປັນວົງກວ້າງເນາະ ກໍຄືກໍລະນີທີ່ຂ້າພະເຈົ້າໄດ້ເວົ້າສູ່ຟັງໃນເມື່ອກີ້ຫັ້ນນີ້ແຫຼະເນາະ ໝາຍຄວາມວ່າການຂ້າ ຫຼືວ່າກໍລະນີເອົາການປຸ້ນຊັບເປັນອາຈິນ ມີການຈັດຕັ້ງ ຫຼືວ່າເຮັດໃຫ້ຄົນອື່ນບາດເຈັບເນາະ ສາຫັດ ຫຼືວ່າເສຍຊີວິດຫັ້ນນະເນາະ ຫຼືວ່າກໍ່ຄວາມເສຍຫາຍຢ່າງຫຼວງຫຼາຍ ຈະຖືກລົງໂທດຕັດອິດສະຫຼະພາບແຕ່ 8 ປີຫາ 20 ປີ ແລະກະປັບໃໝແຕ່ 10 ລ້ານກີບຫາ 50 ລ້ານກີບ ຫຼື ຕັດອິດສະຫຼະພາບຕະຫຼອດຊີວິດ ຫຼື ປັບໃໝ 20 ລ້ານກີບຫາ 70 ລ້ານກີບເນາະ. ມັນອາດຈະຕົກຢູ່ໃນກໍລະນີນີ້ ເພາະວ່າເຮັດໃຫ້ຄົນອື່ນເສຍຊີວິດ ແລະກະກໍ່ຄວາມເສຍຫາຍເປັນວົງກວ້າງ ເສຍຫາຍເປັນຈຳນວນຫຼາຍຫັ້ນແຫຼະເນາະ. ແລະກະຢູ່ໃນກໍລະນີການຄາດຕະກຳກໍຄືກັນເນາະ ຖືວ່າເປັນຄາດຕະກຳທີ່ໂຫດຮ້າຍປ່າເຖື່ອນຫັ້ນແຫຼະ ຂ້າຜູ້ຍິງ ຂ້າເດັກ ຂ້າເມຍ ຂ້າຜົວ ຫຼື ຍາດໃກ້ຊິດນີ້ເນາະ. ອັນນີ້ກໍຖືວ່າຈະປັບໃໝຖືວ່າ 10 ລ້ານກີບຫາ 100 ລ້ານກີບເນາະ ແລະກະໂທດກໍຈະແມ່ນ 15 ປີຫາ 20 ປີເນາະ ຫຼືວ່າຖ້າວ່າການວິນິດໄສຫາກຢູ່ໃນອັນຕະລາຍ ຫຼືວ່າຄວາມຮຸນແຮງອີກ ກໍເຖິງຂັ້ນຈະຈຳກັດທີ່ຢູ່ ຫຼື ຕັດອິດສະຫຼະພາບຕະຫຼອດຊີວິດ ຫຼື ປະຫານຊີວິດເນາະ. ເຊິ່ງວ່າປະມວນກົດໝາຍອາຍາແຫ່ງ ສປປ ລາວ ເຮົາໄດ້ກຳນົດຢູ່ໃນມາດຕາ 188 ຫັ້ນເນາະ ເວົ້າເລື່ອງການຄາດຕະກຳ ແລະກະເວົ້າເລື່ອງການປຸ້ນຊັບກໍຢູ່ໃນມາດຕາ 230 ເນາະ ແລະກະເວົ້າເລື່ອງການທຳລາຍຫຼັກຖານອື່ນໆເນາະ ພາຍຫຼັງກະທຳຜິດແລ້ວໄປທຳລາຍຫຼັກຖານ ໄປລົ້ມລົກຮ່ອງຮອຍຫັ້ນແຫຼະເນາະ ຖືວ່າຜິດຢູ່ໃນມາດຕາ 383 ເນາະທ່ານຜູ້ຊົມ. ອັນນັ້ນຄືເຫດການຜ່ານມາຫັ້ນເນາະ ທີ່ວ່າເກີດຂຶ້ນຢູ່ໃນຊ່ວງຕົ້ນປີ 2026 ທີ່ຫຼາຍຄົນຈົດຈຳເນາະ ເຮັດໃຫ້ເກີດຄວາມເສຍຫາຍເປັນວົງກວ້າງເນາະ ເຮັດໃຫ້ເກີດພາບພົດບໍ່ດີຕໍ່ຊາວເມືອງຫຼວງພະບາງນັ້ນເອງເນາະ ພີ່ນ້ອງທ່ານຜູ້ຊົມ.